ຄັບ ສະບາຍດີ ສະບາຍດີ. ມື້ນີ້ກໍໄດ້ມີເມນູເດັດໆ ພີ່ນ້ອງເອີຍ ທັງຊ່ອງຫຍັງນີ້ ສົມພອນ ທິບພະຍົມ ສົມພອນ ທິບພະຍົມ ເພິ່ນເຊີນຂ້າພະເຈົ້າພ້ອມກອງ PNK ພີ່ນ້ອງ ມາຮ່ວມຮັບປະທານອາຫານທ່ຽງຕອນຊິ ໄອ້ໂດ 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 ໄອ້ໂດເນາະ. ຖືວ່າເມນູອາຫານມີຫຍັງແດ່ນີ້? ປາເຄິງ ຈາກໜອງທຳມະຊາດບໍ? ຊື້ແຕ່ລະແຫຼະ ຈາກຕະຫຼາດນັດ. ໂອ້ ຕະຫຼາດນັດ ພີ່ນ້ອງ ຊິມກ່ອນ ອະລ່ອຍເລີຍ ລອງເດີ. ໂທ້ ພີ່ນ້ອງເອີຍ ເອົາໂຕໃຫຍ່ໄປເລີຍ ສຸດຍອດ ສຸດຍອດ. ໂຕໃຫຍ່ກວ່າ. ນີ້ຈາກຫ້ວຍທຳມະຊາດ ພີ່ນ້ອງ ປານີ້ເອົາມາແຕ່ຕະຫຼາດເນາະ. ແຊບໆ ໃສ່ເຂົ້າໜຽວ ສຸດຍອດເລີຍ. ບໍ່ຫຼາຍຢ່າງຫ້າງເລີຍເນາະ ດີງ່າຍດູ ແຊບ ໆ. ຕອນປານ້ອງ ເດີ ພີ່ນ້ອງເດີ. ສາຍທົ່ວເຂົ້າເນາະ ເອີ ຍາກ. ຈັກໜ້ອຍ ຈັກໜ້ອຍເດີ. ແຊບໆໆ ພີ່ນ້ອງເອີຍ ປາເຄິງເດ້ນີ້ນະ ປາເຄິງຈາກຫ້ວຍທຳມະຊາດ. ແຊບອີ່ຫຼີ ຫຼືວ່າເພິ່ນຮອດເມນູເດັດໆ. ແລ້ວກໍຢ່າລືມຝາກກົດໄລກົດແຊເນາະ ກົດຕິດຕາມໃຫ້ເດີພີ່ນ້ອງເດີ. ໜຶ່ງ ຊ່ອງສົມພອນ ພິນເມືອງຍົມ. ເອົາແບບຫຼໍ່ໆເລີຍເນາະ. ກິນທຳລາໂລກບໍ່ຈຳຢູ່ເນາະ ກິນຫຼໍ່ໆເນາະ. ຄວາມສຸກຂອງຊີວິດພີ່ນ້ອງເອີຍ ຢາກໃຫ້ກິນ ເຮັດຕາມໃຈເຮົາເຮັດເນາະ. ກໍເຮັດແລ້ວບໍ່ໃຫ້ຜິດລະບຽບກົດໝາຍບ້ານເມືອງຢ່າ. ແຊບຄັກພີ່ນ້ອງເອີຍ ຍ້ອນ ເຂົ້າໜຽວ ແຊບໆ. ຕົກເລີຍຄັບ ລອງເດີ. ຍອດນ້ອງເອີຍ. ສຸກຂະໜາດເນາະ ແຊບ ຫົວເລີຍ ເປັນຫຍັງກໍຄັກເລີຍ. ອໍ ນ້ຳຕົ້ມນີ້ເອີຍ. ໄດ້ໃຈນຳເບິ່ງເນາະ. ໂອ້ ຄັກອີ່ຫຼີ. ມັກຖືກ ມັກກະຖືກອົກຖືກໃຈກໍຝາກຕິດຕາມ ກົດໄລກົດແຊໃຫ້ແດ່ເດີ. ປາເຄິ່ງ. ປານີ້ຄືຊິໃສ່ເບັດເຂົ້າໃສ່ມອງ ມອງ ພໍດີກິນພີ່ນ້ອງເອີຍ ລາຄາຕະຫຼາດເບົາໆ. ຄືຫົວປາຕາປິນລິດເນາະ. ປົກກະຕິເພິ່ນກິນນີ້ ເພິ່ນບໍ່ໃສ່ແວ່ນນີ້ບໍ່ຈັກແຊບເດ້ພີ່ນ້ອງເອີຍ. ໃສ່ແວ່ນໃສ່ຫຍັງແບບກິນແບບຫຼໍ່ໆເທ່ໆ ຫຼໍ່ໂລດ. ອັນໃຫຍ່. ໄປແລ້ວບໍ່ໄດ້ບ້ານ. ເອົາຫຍັງເລີຍ ຄືກັນເນາະ. ສັ່ງເສົານຳເດີ. ແຊບຫຼາຍ. ປາສົດໆ. ເຍອະ ເປັນໂລລະແສນ. ໂອ້ຍ 50 ນີ້. ໂອ້ ກິນ. ປຸງມັນ. ເດີ ນ້ອງເດີ ງ່າຍໂດ ງ່າຍໂດດຽວ. ໃຈ ໂອ້ຍ. ຄລິບໜ້າພໍ້ກັນໃໝ່ເດີພີ່ນ້ອງເອີຍ ຫາແນວມາກິນແຊບໆໃຫ້ພີ່ນ້ອງເບິ່ງນຳ. ຄລິບນີ້ກໍຂໍຂອບໃຈທາງຊ່ອງຄຳຊົນ ເຜົ່າມະກອງເພິ່ນມາຮ່ວມຄລິບນຳ. ແລ້ວຈັ່ງໃດກໍຖ້າຖືກອົກຖືກໃຈກໍຝາກຕິດຕາມເດີພີ່ນ້ອງເດີ ທາງຊ່ອງສົມພອນຖິ່ນເມືອງຍົມ. ມື້ນີ້ກໍໄດ້ ໂອ້ຍ ຂຶ້ນເຮັດເມນູອາຫານ ຕົ້ມປາເຄິ່ງສູ່ກິນກໍແຊບໆ ສຸດຍອດເນາະ ແຊບຫຼາຍ. ມາເນາະ. ບາຍບາຍ.